ພີ່ນ້ອງເນາະ. ຕອນນີ້ເຮົາກໍມາຮອດສວນເຮົາແລ້ວເນາະ, ມາເລາະເບິ່ງສວນມື້ນີ້ນະ ບໍ່ມີວຽກ. ໂອ້ ໝາກຫຸ່ງເປັນໜ່ວຍຍາວຂະໜາດນີ້. ອຸດົມສົມບູນ ທຳມະຊາດ. ເຮັດອຸປະກອນເນາະ, ກຽມເຄື່ອງອຸປະກອນໃນການຫາປູ. ນີ້ ອຸປະກອນກໍຊິມີປີ້ງໄກ່ວ່ານີ້ເນາະ, ເອົາອັນນີ້ອ້ອຍ ມານຳກັນສອງສາມສະຫາຍ ໃສ່ ໃສ່ ອັນນີ້ທ່ານປູຕິນ ປະທານາທິບໍດີຂອງຣັດເຊຍນະ ມາຫາປູ. ພາເບິ່ງບັນຍາກາດອ້ອມຮອບ ຄັກຫຼາຍ ອາກາດເຢັນ. ເຢັນ ຊິເມື່ອຍແຮງ. ຫົວໜ້າທີມເລີຍນີ້. ປ່ອຍມື ວິທີອ້ອຍປູ. ເຄື່ອງມືໃນການຫາກິນ ໃນການອ້ອຍພີ່ນ້ອງ ໃນການອ້ອຍ ທີ່ເອົາປູອ້ອຍນ້ອງເຮົາ ນີ້ ນີ້ ມາເບິ່ງວ່າຊິຫຼຸດທຶນຫຼືບໍ່ເນາະ ການ ຖ້າຫຼຸດເນາະ ຕອນແລງເນາະ. ວ່າຊິໄດ້ຢູ່ບໍ່ເນາະ ຕາມແຜນ ບ່ອນລົງທຶນ. ຄວາມອຸດົມສົມບູນພີ່ນ້ອງ ມີຮອດຕະຖາກຈັບມີດເນາະ. ແນ່ ເສື້ອແດງເນາະ ຫົວໜ້າຟານປູເດ້ຫັ້ນນະ. ເລີ່ມເຮັດພາລະກິດເນາະ ເລີ່ມຕົ້ນ ລໍຖ້າ. ການ ບັນຍາກາດອ້ອມຮອບ ປາຫຼາຍນະ. ອ້າວ ພາລະກິດຕໍ່ໄປເນາະ ກໍຊິເລີ່ມໄປເລາະວາງແລ້ວເນາະ ພີ່ນ້ອງເນາະ ເບິ່ງນຳກັນເນາະ. ໄປ ມັດໃສ່ໄມ້ເຮັດຄື ໃຫ້ຄືໄມ້ຮີບຫັ້ນລະ ເວົ້າງ່າຍໆ ແລ້ວກໍເລາະວາງແຕ່ລະຈຸດ ນີ້ຄືເລາະວາງແຕ່ລະຈຸດ ວາງແລ້ວກໍເອົາກ້ອນຫີນເຕັງເນາະພີ່ນ້ອງ. ແລ້ວຕອນແລງຄ່ຳມາເນາະ ຕອນມືດກໍຊິເລາະເກັບເລີຍແຫຼະ ມັນມາເດ້ ມັນມາຄາບກິນເຫຍື່ອຫັ້ນເນາະ. ໄປຕາມເສັ້ນທາງ. ບໍ່ສຳເລັດ ບໍ່ສຳເລັດ. ມາລຸ້ນ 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 ວິທີອ້ອຍປູ. ແຊບດີເນາະ. ໄດ້ແລ້ວພີ່ນ້ອງ ໂອ້ຍ ອອກມາທາງນີ້ແລ້ວ. ວິທີອ້ອຍ ແລ່ນ ໂອ້ຍ ແລ່ນມາພີ້ແລ້ວ. ບໍ່ຍອມຈັບ ໄປພຸ້ນເນາະ ເດີໆ ຢູ່ຫັ້ນ. ກຳລັງຈັບແລ້ວ ໃຈເຢັນ ເຢັນ ຈັບແລ້ວ ຈັບແລ້ວ ຈັບແລ້ວ. ງ ວິທີເອົາປູເນາະ ງ່າຍໆ. ສຳເລັດແລ້ວ. ທາດງາມຫຼາຍພີ່ນ້ອງ ງາມຫຼາຍ ທາດກໍໄດ້. ອາກາດເຢັນ ໂຄດເຢັນ ບັນຍາກາດໂຄດດີ. ຢູ່ແຍ່ກໍແຍ່ແລ້ວນີ້ນະ ຈັກແຍ່ຫຍັງບໍ່ຮູ້ ຮູ້ວ່າ ໂອ້ ຄິດວ່າແຍ່ແນວອື່ນເວີຍ. ໂອ້ ບັນຍາກາດຄັກໆ ອາກາດເຢັນດີພີ່ນ້ອງ. ໃຜຢາກມາທ່ຽວກໍມາໄດ້ເນາະ ແຕ່ວ່າໄລຍະເດີນທາງ ແຕ່ວ່າຄ່ອນຂ້າງລຳບາກ ເພື່ອຊິມາຮອດພີ້ເນາະ ໄດ້ຂ້າມຍ່າງສີ່ຕີນພຸ້ນເນາະ ເພື່ອຊິຮອດນະ ທາງມື່ນ. ບໍ່ສູ້ມີຄົນມາເນາະພີ່ນ້ອງເນາະ ບັງເອີນມາເຈີທາດ. ໃຫ້ເບິ່ງເດີພີ່ນ້ອງເດີ ມີບັກປີກັບປູສີ່ຫ້າໂຕ. ພາລະກິດຕອນແລງພຸ້ນແຫຼະ ຈັ່ງຊິເລີ່ມ. ໂອ້ ບັນຍາກາດຢູ່ນີ້ຊິວໆຫຼາຍ. ໄປພີ່ນ້ອງ ອາກາດເຢັນ.